ມີງົບ35 ຫຼຽນ ຢາກເກັບກຳໄລມື້ລະ 3 ຫຼຽນ ຄິດເຮັດແນວໃດໃຫ້ຫຼຸດຄວາມສ່ຽງທີ່ສຸດ? ເບິ່ງຄລິບນີ້ໃຫ້ຈົບເນາະ. ໂອເຄ ເຊິ່ງວ່າເຮົາຈະມາຕໍ່ກັນທຸກຄົນໃນຮອບເດິກເນາະ ເປັນເວລາຢູ່ທີ່ 11 ໂມງຫຍັງເນາະ 10 ໂມງ 40 ນາທີ ເຊິ່ງວ່າເປັນກາຟຂອງວັນອັງຄານຄືເກົ່າເນາະ. EP ທີ່ແລ້ວເຮົາໄດ້ສ້າງກຳໄລໄວ້ຢູ່ທີ່ 1.85 ຫຼຽນເດີທຸກຄົນເດີ. ກໍຄືມາຕໍ່ EP ນີ້ເປັນ EP ທີ 24 ເນາະ. ເຮົາກໍເດີນທາງມາໄດ້ໄກສົມຄວນເນາະ ໃນງົບ 35 ຫຼຽນ ເຊິ່ງວ່າເຮົາກໍຄືຈະໄດ້ຕາມເປົ້າຂອງເຮົາແລ້ວເນາະ ກໍຄືມື້ໜຶ່ງ 3 ຫຼຽນນັ້ນເອງ. ເຊິ່ງວ່າເຮົາກໍຍັງເທຣດອີກສອງຮອບເທົ່ານັ້ນເນາະທຸກຄົນເນາະ. ກໍລອງມາເບິ່ງວ່າຊູຊີຈະສາມາດເທຣດໄດ້ບໍ່. ຄັນວ່າສາມາດເທຣດໄດ້ອີກຮອບນີ້ ແລ້ວກໍຄັນວ່າບໍ່ມີເວລາກໍເອີ້ນໄປຕໍ່ດຽວໃນມື້ອື່ນເນາະ. ເວລາທີ່ເຂົ້າມາໃນຕະຫຼາດປຸບນີ້ ຊູຊີຈະປັບເງິນເປັນ 1 ຫຼຽນສາກ່ອນເນາະ ເພື່ອວ່າບໍ່ໃຫ້ມັນຫຼົງ ບໍ່ໃຫ້ມັນຜິດພາດເນາະ. ໃນການຄູນເງິນງົບ 35 ຫຼຽນ ແລ້ວແມ່ນມີໂອກາດຄູນເງິນຫ້າໄມ້ເນາະ. ເຮັດແນວໃດກໍໄດ້ ບໍ່ໃຫ້ພາດຫ້າໄມ້ຕິດຕໍ່ດຽວ ແລ້ວແມ່ນບໍ່ເສຍເດີ. ກໍຄືໄມ້ແລກຈະໄປ 1 ຫຼຽນ ຖ້າຫາກວ່າບໍ່ພາດກໍໄປ 1 ຫຼຽນສະເໝີ. ກໍຄືຄັນຫາກວ່າພາດເດ ເຮົາກໍຄູນເງິນໄປເປັນ 2 ຫຼຽນ, ຖ້າພາດອີກກໍໄປ 4 ຫຼຽນ, ຖ້າພາດອີກກໍໄປ 9 ຫຼຽນ, ຖ້າພາດອີກກໍໄປ 19 ຫຼຽນ. ມັນຈະເປັນລັກສະນະແບບນັ້ນເດີທຸກຄົນເດີ. ແມ່ນວ່າມີໂອກາດຫ້າໄມ້ເນາະ. ເຊິ່ງວ່າໃນການເທຣດນີ້ກໍຄືເກົ່າແຫຼະທຸກຄົນ. ເຂົ້າມາປຸບນີ້ ວິນອໍເດີໜຶ່ງປັບນີ້ ຊູຊີຈະຢຸດເລີຍເນາະ. ກໍຄືເຮົາຈະເຊຟໆກັນທຸກຄົນ. ແນ່ນອນເນາະ ທຸກຄົນທີ່ເຂົ້າມາໃນວົງການການເທຣດນີ້ຮູ້ຢູ່ແລ້ວວ່າມັນມີຄວາມສ່ຽງທີ່ສູງເນາະ. ເຮັດແນວໃດກໍໄດ້ທີ່ວ່າຊິໃຫ້ມັນຫຼຸດຄວາມສ່ຽງລົງໄດ້ຫຼາຍທີ່ສຸດ ເຮົາກໍເຮັດໂລດເນາະ. ເອົາຕົວເອງໄປຢູ່ຈຸດທີ່ແບບມັນສ່ຽງບໍ່ຫຼາຍເກີນໄປເດີທຸກຄົນເດີ. ຮູ້ວ່າມັນສ່ຽງຢູ່ແລ້ວ ເຮັດແນວໃດກໍໄດ້ເອົາຕົວເອງໄປຢູ່ໃນຈຸດທີ່ວ່າມັນຫຼຸດຄວາມສ່ຽງໄດ້ເນາະ. ຄືຕາມທີ່ຊູຊີເນາະໄດ້ທົດລອງມາ ກໍຄືສິ່ງທີ່ຊູຊີກຳລັງເຮັດຢູ່ນີ້ເນາະ ຄືການທີ່ວ່າຫຼຸດຄວາມສ່ຽງທີ່ສຸດເນາະ. ເຊິ່ງງົບ 35 ຫຼຽນກໍເປັນງົບທີ່ວ່ານ້ອຍເນາະ ງົບຕ່ຳ. ກໍຄືທີ່ວ່າງົບຕ່ຳງົບນ້ອຍນີ້ ບໍ່ໝາຍຄວາມວ່າມັນເປັນເງິນຈຳນວນນ້ອຍເນາະ. ອັນນີ້ຂໍຢ້ຳອີກບາດໜຶ່ງເນາະ ກໍຄືມັນເປັນງົບທີ່ນ້ອຍທີ່ວ່າຈະເອົາມາບໍລິຫານໃນການຄູນເງິນເນາະ. ຖ້າວ່າມາທຽບເປັນເງິນກີບນີ້ ງົບ 35 ຫຼຽນນີ້ເປັນເງິນຈຳນວນນ້ອຍບໍ່? ສຳລັບຊູຊີບໍ່ແມ່ນເນາະ. ອັນນີ້ກໍເອີ້ນວ່າເງິນຈຳນວນຫຼາຍແລ້ວເດີ. ແຕ່ວ່າຖ້າຫາກວ່າເຮົາຊິເທຣດແບບເກັງກຳໄລໄລຍະຍາວນີ້ ມັນບໍ່ຄ່ອນຂ້າງທີ່ວ່າຊິຢູ່ລອດໄດ້ເນາະ ໃນງົບສ່ຳນີ້. ກໍຄືຂັ້ນຕ່ຳນີ້ນະທຸກຄົນ 312 ຫຼຽນເນາະ ໂອກາດແປດໄມ້ ເອີ້ນວ່າງົບທີ່ດີທີ່ສຸດສຳລັບຊູຊີເລີຍເນາະ ງົບຂັ້ນຕ່ຳໃດເນາະ. ທາງທີ່ດີນີ້ກໍມີງົບຫຼັກພັນຂຶ້ນໄປແຮ່ງດີເນາະ. ກໍຄືເຮົາຈະຊິວໄດ້ເລີຍທຸກຄົນ ໃນການເທຣດນີ້ນະ ກໍຄືດັ່ງທີ່ທຸກຄົນເຫັນແຫຼະ ມີໂອກາດຫຼາຍເທົ່າໃດແຮ່ງດີເທົ່ານັ້ນ ແຮ່ງຊິວເທົ່ານັ້ນເນາະ. ອັນນີ້ກໍເວົ້າໃຫ້ເປັນແນວທາງເນາະ ເຮັດຄລິບໃຫ້ເປັນແນວທາງຊື່ໆເນາະ. ເຊິ່ງວ່າໃນການເຮັດຄລິບກໍຂໍຢ້ຳ ບໍ່ໄດ້ມີເຈດຕະນາຊັກຊວນໃຫ້ຜູ້ໃດມາລົງທຶນນຳເນາະ. ອັນນີ້ເຮັດເປັນແນວທາງສຳລັບຄົນທີ່ເທຣດຢູ່ແລ້ວກໍບໍ່ມີກຳໄລ ຫຼືວ່າຄົນທີ່ສົນໃຈຮັກມັກກ່ຽວກັບການເທຣດແບບແທ້ໆເນາະ ຢາກມາສຶກສາແບບຈິງຈັງເຈາະເລິກເນາະ. ອັນນີ້ກໍເອີ້ນວ່າສາມາດນຳເອົາຄລິບຂອງຊູຊີໄປເປັນແນວທາງ ແລ້ວກໍໄປທົດລອງເນາະ ໄປປັບໃຊ້ໃນຮູບແບບຂອງຕົວເອງໄດ້ ຫຼືວ່າບໍ່ເຂົ້າໃຈໃນຈຸດເລີຍກໍສາມາດທັກເຂົ້າມາເນາະ ເມັ້ນເຂົ້າມາ ທັກເຂົ້າມາປຶກສາສ່ວນໂຕເລີຍກໍໄດ້ເດີ. ໂອເຄ ເຮົາຈະບໍ່ເວົ້າຫຼາຍຢາຍຫ່າງແລ້ວເນາະ ເອີ້ນວ່າເວົ້າຍາວແລ້ວ ເຮົາຈະກັບເຂົ້າມາໃນການເທຣດຂອງເຮົາ. ກໍຄືເວລາທີ່ເຮົາປັບເງິນປຸບແລ້ວ ເຮົາມາສັງເກດເບິ່ງຕະຫຼາດເນາະ ຄັນຫາກວ່າເຈີແທ່ງທຽນລັກສະນະແບບນີ້ເນາະ ມັນເປັນແທ່ງນ້ອຍໆ ແລ້ວທີ່ມັນໄສ້ຍາວໆ ທັງລຸ່ມທັງເທິງ ເອີ້ນວ່າຈະບໍ່ເທຣດເນາະ ມັນຄ່ອນຂ້າງສະວິງແຮງເດີທຸກຄົນເດີ. ອັນນີ້ເອີ້ນວ່າສະວິງແຮງ ເຮົາບໍ່ເທຣດເລີຍເນາະ. ກັບມາເບິ່ງ BNB BNB ນີ້ເອີ້ນວ່າໂອເຄເນາະ ໂອເຄຢູ່ ງາມຢູ່ ມັນເປັນຕາມເງື່ອນໄຂຂອງເຮົາເລີຍ ກໍຄືມັນລຽງດຽວຫຼາຍແທ່ງເດີທຸກຄົນເນາະ. ກໍຄືຊູຊີຈະໃຊ້ເທັກນິກຕາມແທ່ງທຽນນະ ເງື່ອນໄຂຂອງເຮົານະ ຖ້າຫາກວ່າຊິໃຊ້ເທັກນິກຕາມແທ່ງທຽນໃຫ້ມັນຄ່ອນຂ້າງໄດ້ຜົນເວີກເນາະທຸກຄົນເນາະ ເຮົາກໍຕ້ອງໄດ້ໃຊ້ໃນຊ່ວງທີ່ແບບຕະຫຼາດເປັນເທຣນເນາະ ຫຼືວ່າເປັນສີດຽວຫຼາຍໆໂຕທີ່ລຽງດຽວເດີທຸກຄົນເດີ. ກໍຄືເຮົາຈະບໍ່ຟ້າວອອກເທື່ອເນາະ ເຮົາຈະເລືອກເບິ່ງສາກ່ອນ. ໂຊລານາ ໂຊລານາກໍເປັນແທ່ງຍາວຢູ່ ກໍຖິ້ມໄສ້ເນາະ ແລ້ວກໍເອີ້ນວ່າເປັນແພັດເທີນນີ້ຍັງບໍ່ຕົງຕາມເງື່ອນໄຂເຮົາດີປານໃດເນາະ. ແລ້ວກໍຍັງມີສອງແທ່ງໃນນີ້ ຖ້າມັນມີສາມມີສີ່ແທ່ງຂຶ້ນໄປແຮ່ງດີເນາະທຸກຄົນເນາະ ມັນຈຶ່ງແບບບໍ່ສ່ຽງເດ້. ຖ້າຫາກວ່າເຮົາໄປເຈີຊ່ວງແບບໄຊເວນີ້ສ່ຽງເດ້ ເທັກນິກຕາມແທ່ງທຽນນີ້ນະ ໂຄດສ່ຽງເລີຍເນາະ. ອັນຄັນວ່າມັນເປັນແທ່ງນ້ອຍໆ ແລ້ວຖິ້ມໄສ້ຍາວ ມັນກະບໍ່ຟ້າວເທຣດເນາະ. ມັນສາມາດທີ່ວ່າຊິພິກຜັນໄດ້ທຸກຄົນ ຊິພິກຜັນເປັນແທ່ງອື່ນ ແທ່ງກົງກັນຂ້າມ ແລ້ວມັນຈະເຮັດໃຫ້ເຮົາແບບສວນເທັກນິກເຮົາໄດ້ເນາະ. ເທົ່າທີ່ສັງເກດມານີ້ ກະມີແຕ່ BNB ນີ້ເນາະ ຄ່ອນຂ້າງໂອເຄໃນຊ່ວງທີ່ຜ່ານໆມາ. ຈະມາສັງເກດເບິ່ງແທ່ງນີ້ກັນ ມັນເປັນແນວໃດ. ຄັນມັນລົງແດງ ເຮົາກໍຈະເຂົ້າອໍເດີກັນເລີຍເນາະ. ໂອເຄ ຂາຍເລີຍເນາະ ຕາມເລີຍ ແລ້ວກໍປັບເງິນເປັນ 2 ຫຼຽນເພື່ອພາດເນາະ. ກໍຄືຊູຊີກໍໄດ້ວິເຄາະໄປໄດ້ແລ້ວເນາະ ແລ້ວກໍເອີ້ນວ່າຕົງຕາມເງື່ອນໄຂ ຕົງຕາມເທັກນິກພ້ອມເດີທຸກຄົນເດີ. ກໍຄືເປັນແທ່ງແດງ ເຮົາກໍກົດຕາມຂາຍໄປເນາະ. ດຽວຊູຊີຈະມາມາກເນາະ ແນວໂນ້ມຕະຫຼາດ ແລ້ວກໍຕີເປັນແນວຮັບແນວຕ້ານໃຫ້ທຸກຄົນເບິ່ງໃນຊ່ວງນີ້. ທີ່ຊູຊີຕັດສິນໃຈເຂົ້າອໍເດີ ກະຄິດວ່າມັນຊິທະລຸລົງໄປເນາະ ຕາມທີ່ຊູຊີວິເຄາະ. ກໍລອງມາລຸ້ນເບິ່ງວ່າມັນຊິເປັນໄປຕາມວິເຄາະບໍ່ ຫຼືວ່າມັນບໍ່ເປັນເນາະ. ຄັນມັນບໍ່ເປັນອັນນີ້ ເຮົາກໍຕ້ອງໄດ້ຄູນເງິນເພື່ອແກ້ມືເນາະ ໄປໃໝ່ 2 ຫຼຽນ. ຖ້າຫາກວ່າຕະຫຼາດມັນແປຜັນຈາກສິ່ງທີ່ຊູຊີເຫັນນະເນາະ ຫຼືວ່າພາບໃນຫົວຂອງຊູຊີ ຫຼືວ່າປະສົບການທີ່ຊູຊີເຄີຍພົບເຄີຍເຈີມາ ແລ້ວແມ່ນຊູຊີກໍຈະຕີໄປແນວອື່ນແລ້ວເນາະ. ແນວໂນ້ມຕະຫຼາດບໍ່ແມ່ນວ່າຊິພາບໃນຫົວກໍຈະເປັນແນວເກົ່າຕະຫຼອດ ບໍ່ແມ່ນເດີທຸກຄົນເດີ. ກໍຄືເຫັນແນວນີ້ ຊູຊີກໍຈະເຫັນພາບເປັນແນວນີ້ ເຫັນແນວນີ້ ຊູຊີກໍຈະເຫັນພາບໃນຫົວເປັນແນວນີ້ເນາະ. ມັນກໍຄືມັນຈະປ່ຽນໄປຕາມສະຖານະການເນາະທຸກຄົນເນາະ. ອັນນີ້ຄືພາບທີ່ຊູຊີເຫັນເມື່ອກີ້ເນາະ ຫຼືວ່າແນວໂນ້ມຕະຫຼາດທີ່ຊູຊີເຄີຍພົບເຄີຍເຈີມາ ຈະເປັນລັກສະນະແບບນີ້ເນາະ. ເວລາທີ່ມັນໄປຄຸມກັບຖານແນວຕ້ານເນາະ ແລ້ວມັນກົດລາຄາລົງມາປຸບ ມັນອາດຈະຂຶ້ນມາສ້າງແນວຕ້ານຕົວຍ່ອຍນີ້ເນາະ ແລ້ວມັນຈະກົດລາຄາລົງໄປຕໍ່. ອັນນີ້ຄືພາບທີ່ຊູຊີເຫັນເດີ ແຕ່ວ່າເມື່ອກີ້ນີ້ຊູຊີກໍເອີ້ນວ່າໄດ້ຕາມເນາະ ຕາມເທັກນິກຂອງເຮົາໄປ ກໍຄືຕາມແທ່ງທຽນ ກໍພາດອີກແລ້ວ ພາດສອງໄມ້ເນາະ ໄມ້ 1 ຫຼຽນກັບໄມ້ 2 ຫຼຽນ. ໄມ້ນີ້ຈະຄູນໄປເປັນໄມ້ທີສາມ ກໍຄືຊູຊີຍັງມີໂອກາດແກ້ມືອີກສາມໄມ້ເດີທຸກຄົນເດີ. ໄມ້ 4 ຫຼຽນນີ້ຈະເປັນໄມ້ທີສາມເນາະ ເຊິ່ງວ່າໃນຈັງຫວະແບບນີ້ກໍຄ່ອນຂ້າງສຸ່ມສ່ຽງເດ້ເນາະ ເຮົາມີໂອກາດໜ້ອຍເດ້. ກໍຈະມາລຸ້ນເບິ່ງເນາະວ່າຈະເປັນອັນໃດ ມາເບິ່ງແທ່ງນີ້ມັນຈະເປັນອັນໃດ. ຖ້າເປັນແທ່ງຂຽວນີ້ຄ່ອນຂ້າງສ່ຽງຢູ່ເນາະ ເປັນແທ່ງຂຽວເຮົາກໍຕ້ອງໄດ້ຕາມເນາະ ຄືຕ້ອງໄດ້ຕາມຊື້ຂຶ້ນໄປ. ທີ່ຊູຊີວ່າສ່ຽງນະ ເປັນຍ້ອນອັນໃດ ກໍຍ້ອນວ່າຊູຊີເຫັນແນວໂນ້ມຕະຫຼາດມັນເປັນລັກສະນະແບບນີ້ເນາະທຸກຄົນເນາະ. ພາບໃນຫົວຂອງຊູຊີກໍຄືມັນລົງມາ ຄືໄປສ້າງແນວຕ້ານຕົວຍ່ອຍເນາະ ແລ້ວມັນຈະລົງມາເນາະ ຈະເທລົງມາຫາແນວຮັບຕົວນີ້. ຖ້າເຮົາທະລຸຕົວນີ້ລົງມາ ມັນກໍຈະລົງມາຫາຕົວນີ້ເນາະ ຫາຕົວທີ່ຕ່ຳກວ່ານີ້. ເພາະສະນັ້ນຊູຊີກໍເລີຍວ່າມັນສ່ຽງເນາະທຸກຄົນເນາະ ແຕ່ຊູຊີກໍຕ້ອງໄດ້ຕາມໄປກ່ອນເນາະທຸກຄົນ ໄດ້ຕາມໄປກ່ອນ ເພາະໄດ້ເລືອກໃຊ້ເທັກນິກຕາມແທ່ງທຽນແລ້ວເດ້. ກໍຢູ່ໃນສະຖານະການທີ່ແບບຄ່ອນຂ້າງແບບລຳບາກເນາະ ຫຼືວ່າສະຖານະການທີ່ຄ່ອນຂ້າງກົດດັນເນາະ. ທຸກຄົນກໍລອງເບິ່ງເດີວ່າຈະເປັນແນວໃດ ເພາະວ່າຊູຊີມີໂອກາດອີກສອງໄມ້ເນາະ ໃນການແກ້ມື. ຖ້າພາດອີກສອງໄມ້ນີ້ ແນວໃດກໍລ້າງພອດເລີຍເດ້ ລົບ 35 ຫຼຽນນີ້ ຫຼືວ່າແຕກເລີຍ. ກໍລອງມາລຸ້ນເບິ່ງວ່າຈະເປັນແນວໃດ. ເຊິ່ງວ່າໃນຊ່ວງນີ້ກໍສຸ່ມສ່ຽງ ຄັນລົງແດງນີ້ກໍຄ່ອນຂ້າງໂອເຄໜ້ອຍໜຶ່ງເນາະ. ເບິ່ງຄັນມັນບໍ່ດີດເຮົາ ເປັນແທ່ງແດງ ກໍຕາມຂາຍໄປເລີຍ ຕາມຂາຍແລ້ວກໍປັບເງິນໄວ້ເຜື່ອເນາະທຸກຄົນເນາະ 19 ຫຼຽນ. ສິ່ງທີ່ບໍ່ຄາດຄິດເດີ ອັນນີ້ຄືສິ່ງທີ່ບໍ່ຄາດຄິດ ສິ່ງທີ່ມັນສາມາດເກີດຂຶ້ນໄດ້ເນາະ ເພາະວ່າມັນບໍ່ມີອັນໃດກາຣັນຕີໄດ້ 100% ເນາະ ວ່າມັນຈະເປັນໄປຕາມເທັກນິກຂອງເຮົາ ຫຼືວ່າເປັນໄປຕາມເງື່ອນໄຂ ຫຼືວ່າເປັນໄປຕາມທີ່ຊູຊີວິເຄາະ ມັນບໍ່ແມ່ນເນາະທຸກຄົນເນາະ. ບາງທີເນາະ ຊູຊີເຄີຍພົບເຄີຍເຈີທີ່ມັນລົງມາຂຶ້ນໄປແລ້ວລົງມາອີກ ລົງມາແນວຮັບ ຫຼືວ່າທະລຸລົງມາທາງລຸ່ມພີ້ ມັນອາດຈະເປັນແນວນັ້ນກໍແທ້. ແຕ່ວ່າບາງກໍລະນີເນາະ ເຮົາມາເຈີແບບນີ້ ມັນມາ ມັນອາດຈະຂຶ້ນໄປຕໍ່ກໍໄດ້ເນາະ. ແລ້ວມັນວ່າເລື່ອງອາລົມຂອງຕະຫຼາດໃນຊ່ວງນັ້ນໆພ້ອມເດີທຸກຄົນເດີ. ເຊິ່ງວ່າເຮົາກໍມາຊະນະໄມ້ທີ 9 ຫຼຽນເນາະທຸກຄົນເນາະ ກໍຄືໄມ້ທີສີ່ຂອງເຮົາ. ເອີ້ນວ່າສະຖານະການແບບຄ່ອນຂ້າງແບບບໍ່ດີປານໃດເນາະ ໃນຮອບນີ້ເນາະ ເຂົ້າມາກໍເຈີຊ່ວງຕະຫຼາດທີ່ແບບ ໂອ້ໂຫ ຜິດພ້ຽນໄປຈາກເທັກນິກຂອງເຮົາເລີຍເນາະ. ໃຄແຕ່ວ່າມັນບໍ່ພາດຫຼາຍກວ່ານີ້ເນາະ ຄັນມັນພາດຫ້າໄມ້ນີ້ ມັນແຍ່ເລີຍເນາະ ເຮົາເນາະ. ໃຄແຕ່ວ່າມັນພາດແຕ່ສາມໄມ້ ໄປວິນໄມ້ທີສີ່ ກໍຄື ອັນນີ້ຂໍ້ດີຂອງການຊຽດແບບຄູນເງິນເດີ. ອັນນີ້ຂໍ້ດີຂອງການຊຽດແບບຄູນເງິນ ກໍຄື ຖ້າຫາກວ່າຊູຊີມີງົບປະມານທີ່ວ່າມາຄູນເງິນໄດ້ຫ້າໄມ້ ທຸກຄົນສັງເກດເບິ່ງເນາະ ຊູຊີພາດສາມໄມ້ໄປວິນໄມ້ດຽວ ແຕ່ກັບກູ້ຄືນຕົ້ນທຶນ ແລ້ວກໍສ້າງກຳໄລກັບມາ. ອັນນີ້ກໍຄືການຫັກລ້າງເນາະທຸກຄົນເນາະ. ການເດີນເງິນລັກສະນະນີ້ນະ ເອີ້ນວ່າເຮົາຈະບໍ່ໄດ້ແບບໄປໂຟກັສເນາະວ່າຕ້ອງຊະນະຫຼາຍໄມ້ເນາະ ຫຼືວ່າເປີເຊັນຊະນະມັນຕ້ອງຫຼາຍກວ່າເສຍ ມັນບໍ່ໄດ້ໂຟກັສນະທຸກຄົນເນາະ. ຂໍພຽງແຕ່ວ່າເຮົາມີໂອກາດ ສົມມຸດວ່າຫ້າໄມ້ເນາະ ຊູຊີເນາະ ໂອກາດຫ້າໄມ້ ຂໍພຽງແຕ່ວ່າເຮົາບໍ່ພາດຫ້າໄມ້ຕິດຕໍ່ດຽວ ພາດສາມໄມ້ບໍ່ເປັນເລີຍ ພາດສີ່ໄມ້ບໍ່ເປັນເລີຍ ໄມ້ທີຫ້າຕ້ອງຫ້າມພາດເນາະ. ອັນນີ້ກໍຄືເງື່ອນໄຂຕາຍໂຕຂອງເຮົາເນາະ ເຮັດແລ້ວເລີຍ ຊິບໍ່ເສຍເງິນເນາະ. ຄັນເຮົາພາດນີ້ກໍລ້າງພອດເສຍເງິນ ອັນນີ້ຄືຂໍ້ເສຍຂອງມັນ. ເຊິ່ງວ່າ EP ນີ້ກໍອີ່ຫຼ້າອີ່ເຫຼືອເນາະ ກໍໄດ້ກຳໄລຕາມເປົ້າເລີຍໃນມື້ນີ້. ເຮົາກໍຈະຢຸດເລີຍເນາະ ກໍຄືໄດ້ກຳໄລ 3.4 ຫຼຽນ ເຮົາກໍຈະເກັບໄປໄວ້ເດີທຸກຄົນເດີ 3.4 ຫຼຽນ ກໍຄືຈະຈົ່ງພຽງແຕ່ຕົ້ນທຶນເນາະ ເພື່ອວ່າຈະເອົາໄປເທຣດ ເອົາໄປຕໍ່ຍອດໃນຮອບຕໍ່ໄປເນາະ. EP ນີ້ກໍຈະພໍສ່ຳນີ້ເນາະ ເອີ້ນວ່າອີ່ຫຼ້າອີ່ເຫຼືອພໍສົມຄວນເນາະ. ມາຕິດຕາມເບິ່ງ EP ຕໍ່ໄປຈະເປັນແນວໃດ.